ສອງຜົວເມຍເຖົ້າທຸກຈົນ ຂຸດຄຳໄດ້ 2 ໂລ 8 ຂີດ ຄາດິນເຮືອນຂອງຕົນເອງ. ເຫດການທີ່ວ່ານີ້ແປກແຕ່ຈິງທ່ານຜູ້ຊົມ. ເມື່ອສອງຜົວເມຍໜຶ່ງທີ່ຢູ່ບ້ານໜອງເຮືອທອງ ເມືອງໄຊບູລີ ແຂວງສະຫວັນນະເຂດ ກຳລັງຂຸດດິນເພື່ອຈະກໍ່ຝາໜ້າຊາວເທຄານພື້ນເຮືອນທີ່ກຳລັງຈະປຸກເຮືອນໃໝ່. ບັງເອີນຂຸດໄປພົບຄຳຮູບປະພັນແຕ່ສະໄໝບູຮານໜັກ 2 ໂລ 8 ຂີດ ແລະ ເຄື່ອງເງິນອີກຈຳນວນໜຶ່ງທີ່ມີອາຍຸເຖິງ 2453 ປີ. ຊຶ່ງໃນເບື້ອງຕົ້ນຜົວເມຍດັ່ງກ່າວຄິດວ່າແມ່ນແຜ່ນສັງກະສີ ເລີຍຮື້ຂຶ້ນມາເບິ່ງ, ແຕ່ກໍຮື້ໄປຮື້ມາກໍພົບວ່າແມ່ນຂຸມຝັງເງິນຝັງຄຳຂອງຄົນໃນຍຸກກ່ອນທີ່ລັກຝັງໄວ້. ເລີຍດີໃຈ ແລະ ຮ້ອງໂຮວ່າ ຂ້ານ້ອຍຊິລວຍແລ້ວ ຊິລວຍແລ້ວ. ຂ່າວດັ່ງກ່າວໄດ້ຮົ່ວໄຫຼຮູ້ໄປໝົດທັງໝູ່ບ້ານ ເລີຍພາກັນມາຫຸ້ມເບິ່ງ. ບາງຄົນກໍມາຂໍເລກຂໍຫວຍສາລະພັດ, ບາງຄົນກໍບໍ່ມາເບິ່ງລ້າໆ ລັກແກະເອົາເພັດພອຍທີ່ຕິດຢູ່ຕາມຂັນເງິນຂັນຄຳນັ້ນເມືອບ້ານ. ຈາກນັ້ນກໍເກີດເຫດການເຫຼືອເຊື່ອເກີດຂຶ້ນ. ຊຶ່ງເຫດການທີ່ຈະວ່ານີ້ບໍ່ເຊື່ອກໍບໍ່ຄວນລົບຫຼູ່ ແລະ ກາຍເປັນເລື່ອງຈິງໄປແລ້ວ. ພໍຕື່ນເຊົ້າມາປາກົດວ່າເພັດພອຍທີ່ຖືກລັກໄປນັ້ນພັດກັບມາຢູ່ທີ່ເດີມ. ຈາກນັ້ນທີ່ເປັນຂ່າວໃຫຍ່ໂຕຕາມມາ. ເມື່ອເປັນເຊັ່ນນັ້ນ, ອຳນາດການປົກຄອງເຫັນວ່າ ເພື່ອບໍ່ໃຫ້ມີການຕົກເຫ່ຍເສຍຫາຍອີກ, ກໍຄວນເອົາເຄື່ອງເຫຼົ່ານີ້ໄປເກັບມ້ຽນຢູ່ຫ້ອງການບ້ານ. ແຕ່ເມື່ອເວລາທີ່ຈະເອົາໄປນັ້ນ ໄດ້ເກີດມີພາຍຸລົມແຮງຢ່າງກະທັນຫັນ, ມີຂີ້ຝຸ່ນໄງ່ກຸ້ມໄປທົ່ວ. ກົງກັນຂ້າມ, ຜູ້ທີ່ກຳລັງຖືຂັນເງິນຂັນຄຳດັ່ງກ່າວຈະເອົາເມືອຫ້ອງການບ້ານນັ້ນ ກໍອອກຮ້ອນອອກຮົນໄປທົ່ວຮ່າງກາຍ. ໃນເວລາດຽວນັ້ນເອງ, ເມຍຂອງຜູ້ຂຸດຄຳໄດ້ກໍຖືກຜີເຂົ້າສິງ, ຊຶ່ງພາຍຫຼັງຮູ້ມານຳຍາພໍ່ວ່າ ເດີມແມ່ນຊັບຂອງນາງພະສະໜົມສິລະປະຢູ່ໃນວັງເປັນຜູ້ເອົາໄປຝັງໄວ້ ແລະ ຮອດເວລາທີ່ຈະໄປຜຸດໄປເກີດແລ້ວ, ຄິດອີ່ດູຕົນສົງສານສອງຜົວເມຍເຖົ້າທຸກຈົນນີ້ເລີຍມອບໃຫ້. ຮ້ອງດ່າໃສ່ວ່າ ແລະ ເວົ້າເປັນພາສາຂອມວ່າ ພວກສູບໍ່ມີສິດເອົາເງິນເອົາຄຳນີ້ໄປໃສທັງນັ້ນ, ຖ້າຜົວເມຍເຂົາບໍ່ອະນຸຍາດ, ເພາະກູໄດ້ມອບໃຫ້ເຂົາແລ້ວ. ຖ້າບໍ່ດັ່ງນັ້ນຈະມີອັນເປັນໄປ ແລະ ໄດ້ບອກໃຫ້ສອງຜົວເມຍເຖົ້າຈົ່ງເຮັດກອງບຸນທານໃຫ້ຕົນ, ເພື່ອຊາດໜ້າຈະໄດ້ເກີດມາເປັນຄົນລ່ຳລວຍອີກຄັ້ງ. ທ່າມກາງຄົນໄທບ້ານໄທເມືອງມາຫຸ້ມເບິ່ງເປັນຈຳນວນຫຼວງຫຼາຍຢ່າງໜ້າງຶດງໍ້ ແລະ ຕົກຕະລຶງໄປຕາມໆກັນ. ຈາກນັ້ນມາກໍບໍ່ມີໃຜກ້າລັກ ແລະ ໄດ້ເອົາຕາໜ່າງເຫຼັກມາອ້ອມໄວ້ຊົ່ວຄາວເພື່ອຮັກສາບູຊາສິ່ງສັກສິດ. ຕໍ່ມາສອງຜົວເມຍດັ່ງກ່າວກໍໄດ້ເຮັດກອງບຸນເຖິງນາງພະສະໜົມເຈົ້າຂອງເງິນຄຳດັ່ງກ່າວສາມມື້ສາມຄືນ, ຊຶ່ງໃນສາມມື້ສາມຄືນນັ້ນເອງ ກໍໄດ້ເກີດເລື່ອງປະຫຼາດເກີດຂຶ້ນອີກ, ເພາະປາກົດວ່າໄດ້ມີແມງເມົ່າບິນອອກຈາກໂພງດິນເປັນຈຳນວນຫຼວງຫຼາຍ ມາຈຸ້ມກັນເປັນຮູບດອກບົວທີ່ກຳລັງບານຢູ່ຂຸມເງິນຂຸມຄຳນັ້ນໂດຍບໍ່ໄປໃສ, ບໍ່ຕາຍ ແລະ ບໍ່ສະຫຼະປີກສາມມື້ສາມຄືນຂອງການເຮັດກອງບຸນດັ່ງກ່າວ. ຊາວບ້ານມາເຫັນກໍຕົກໃຈ ເພາະປົກກະຕິແລ້ວ ເມື່ອແມງເມົ່າບິນອອກຈາກໂພງດິນໂພງໄມ້ຕ່າງໆ ບໍ່ດົນມັນກໍສະຫຼະປີກ ແລະ ມຸດດິນໄປໃຜໄປມັນຕາມວິຖີຊີວິດຂອງມັນ. ແຕ່ນີ້ມັນບໍ່ຍອມໄປທາງໃດແທ້ໆ, ພາກັນເອົາຫົວຈຸ້ມກັນຢູ່ຈັ່ງຊັ້ນຈົນຄົບສາມມື້ ກໍພາກັນສະຫຼະປີກແລ້ວແຈກຢາຍໄປທາງໃຜທາງມັນ. ຄຽງຄູ່ກັນນັ້ນ, ເຫດການປະຫຼາດອັນທີສອງກໍເກີດຂຶ້ນ ເມື່ອຕົກຍາມຄ່ຳຄືນມາ, ຜີນາງພະສະໜົມສິລະປະໃນວັງດັ່ງກ່າວນັ້ນ ກໍມາເຂົ້າສິງຜູ້ເປັນເມຍອີກຄັ້ງ. ຊຶ່ງຄັ້ງນີ້ແມ່ນມາເຂົ້າສິງໃນການເຕັ້ນ ແລະ ຟ້ອນລຳສະຫຼອງຄວາມດີໃຈທີ່ຕົນໄດ້ໄປຜຸດໄປເກີດ. ບໍ່ຈັກວ່າທ່າໃດ, ບົດຟ້ອນໃດມີໝົດທຸກຮູບແບບ. ປະຊາຊົນກໍພາກັນມານັ່ງເບິ່ງລາວຟ້ອນຢ່າງຫຼວງຫຼາຍ ແລະ ໄດ້ເວົ້າວ່າ ຂ້າແຕ່ເກີດມາບໍ່ເຄີຍເຫັນບົດຟ້ອນແນວນີ້ຈັກເທື່ອ, ໜ້າງຶດງໍ້ ແລະ ອັດສະຈັນແທ້ໆ. ຊຶ່ງລາວຈະເລີ່ມເຕັ້ນ ແລະ ຟ້ອນຕັ້ງແຕ່ເວລາ 7 ໂມງແລງຈົນຮອດ 3 ໂມງເຊົ້າ. ສຸດທ້າຍທັງຄູ່ຜົວເມຍກໍໄດ້ຕັດສິນໃຈຮັກສາໄວ້ເປັນມູນມໍລະດົກຂອງຊາດ. ຈາກເລື່ອງລາວທີ່ເກີດຂຶ້ນ, ທາງອຳນາດການປົກຄອງບ້ານກໍໄດ້ລາຍງານຕໍ່ອຳນາດການປົກຄອງເມືອງ ແລະ ແຂວງສະຫວັນນະເຂດ ແລະ ອົງການຈັດຕັ້ງທີ່ກ່ຽວຂ້ອງ ມີຄຳສັ່ງຍ້ອງຍໍຊົມເຊີຍສອງຜົວເມຍເປັນພົນລະເມືອງດີ ແລະ ໄດ້ມອບເງິນສົດໃຫ້ໃນຂັ້ນເບື້ອງຕົ້ນ 10 ລ້ານກີບ. ພ້ອມກັນນັ້ນກໍໄດ້ຈັດສະຖານທີ່ເຮືອນດັ່ງກ່າວທີ່ກຳລັງຈະປຸກສ້າງໃໝ່ນີ້ ເປັນບ່ອນເກັບມ້ຽນຮັກສາສັກກາລະບູຊາວັດຖຸບູຮານດັ່ງກ່າວຕະຫຼອດໄປ ເພື່ອໃຫ້ປະຊາຊົນ ຫຼື ນັກທ່ອງທ່ຽວໄດ້ມາທ່ຽວຊົມ. ຈາກຜົນທີ່ໄດ້ຮັບເຫັນວ່າ ໃນແຕ່ລະມື້ໄດ້ມີປະຊາຊົນທັງພາຍໃນ ແລະ ອ້ອມຂ້າງແຂວງສະຫວັນນະເຂດ ພາກັນມາທ່ຽວຊົມເປັນຈຳນວນຫຼາຍຮ້ອຍຄົນໃນແຕ່ລະມື້. ອັນສ້າງລາຍຮັບໃນການຂາຍທູບທຽນ, ດອກໄມ້ບູຊາ ກໍຄືຂາຍປີ້ເຂົ້າຊົມໄດ້ເຖິງມື້ລະ 2 ຫາ 3 ລ້ານກີບ ເພື່ອເປັນທຶນຮອນໃນການປຸກສ້າງເຮືອນດັ່ງກ່າວ. ນີ້ແຫຼະທ່ານຜູ້ຊົມ, ຄວາມດີມີຈິງ, ຈົ່ງໝັ່ນທຳດີເຂົ້າໄວ້ ແລ້ວທຸກຢ່າງຈະດີເອງ. ດັ່ງສຸພາສິດທີ່ວ່າ ເກົ້າອົດເກົ້າເຍື້ອນ ຫາກຊິໄດ້ທ່ອນຄຳ. ແລະ ຖ້າທ່ານໃດຫາກໄດ້ໄປກາຍ ກໍຢ່າລືມມາແວ່ມາທ່ຽວຊົມວັດຖຸບູຮານ ເງິນຄຳຮູບປະພັນດັ່ງກ່າວໄດ້ ທີ່ບ້ານໜອງເຮືອທອງ ເມືອງໄຊບູລີ ແຂວງສະຫວັນນະເຂດ. ມີສະຖານທີ່ທ່ອງທ່ຽວທຳມະຊາດອັນອຸດົມສົມບູນໄປດ້ວຍຊັບໃນດິນສິນໃນນ້ຳຫຼາຍແຫ່ງ. ຊາວແຂວງສະຫວັນນະເຂດຍິນດີຕ້ອນຮັບທຸກໆທ່ານ.